FC ຂອງໜຸ່ມລາວເພິ່ນຢາກເຫັນວ່າຣີວິວເຮືອນມາຈາກດ້ານນອກໃຫ້ເບິ່ງແດ່ພີ່ນ້ອງ ເພາະວ່າມື້ນີ້ກະໜຸ່ມລາວກະຊິຣີວິວໃຫ້ເບິ່ງພີ່ນ້ອງ ເພາະວ່າເຮືອນກະບໍ່ງາມປານໃດພີ່ນ້ອງ ເພາະວ່າສະພາບມັນກະໄດ້ສ່ຳນີ້ພີ່ນ້ອງເອີຍ. ໄປ ນີ້ຄືທິດຕາເວັນອອກພີ່ນ້ອງ ກະຊິມາຣີວິວໃຫ້ FC ເບິ່ງພີ່ນ້ອງ ບໍ່ໃຫຍ່ບໍ່ນ້ອຍ ເພາະວ່າຄວາມຍາວມັນກະປະມານຢູ່ 13 ເມັດພີ່ນ້ອງ. ທາງຂ້າງນີ້ກະຖືວ່າຕົກຢູ່ປະມານ 8 ເມັດເດີພີ່ນ້ອງເດີ. ນີ້ຄືແມ່ນທາງຕາເວັນອອກພີ່ນ້ອງ. ນີ້ຄືທາງດ້ານເທິງພີ່ນ້ອງ ດ້ານເທິງເດີ ຄືວ່າດ້ານເໜືອພີ່ນ້ອງເອີຍ ທິດເໜືອພີ່ນ້ອງ ກະເບິ່ງນຳກັນ ເພາະວ່າໜຸ່ມລາວກະຣີວິວໃຫ້ FC ເບິ່ງພີ່ນ້ອງ ເພາະວ່າເຮືອນກະບໍ່ໃຫຍ່ບໍ່ນ້ອຍ ກະພໍດີເໝາະເຈາະເລີຍພີ່ນ້ອງ. ນີ້ທາງທິດເໜືອພີ່ນ້ອງເອີຍ ທິດເໜືອທາງດົງນ້ອຍພີ່ນ້ອງ. ກະສ່ຳນີ້ແຫຼະພີ່ນ້ອງ ເຮືອນກະບໍ່ງາມປານໃດ ຣີວິວໃຫ້ FC ເບິ່ງພີ່ນ້ອງ ເພາະວ່າ FC ຂອງໜຸ່ມລາວກະຢາກເບິ່ງພີ່ນ້ອງ ວ່າຣີວິວມາຈາກດ້ານນອກໃຫ້ເບິ່ງແດ່ພີ່ນ້ອງ. ກະໜຸ່ມລາວຣີວິວໃຫ້ເບິ່ງແລ້ວພີ່ນ້ອງ. ນີ້ແຫຼະສະພາບໜ້າຕາຂອງເຮືອນກະສ່ຳນີ້ພີ່ນ້ອງ. ນີ້ກະຄືແມ່ນວ່າທິດຕາເວັນຕົກພີ່ນ້ອງເອີຍ. ນີ້ແຫຼະສະພາບເຮືອນພີ່ນ້ອງ ກະສ່ຳນີ້ແຫຼະພີ່ນ້ອງເອີຍ ເພາະວ່າທຶນຮອນກະເພື່ອຊິຫາມາໄດ້ກະເປັນ 10 ປີເລີຍໄດ໋ພີ່ນ້ອງ ຫາເງິນເພື່ອຊິແລ້ວເຮືອນຫຼັງໜຶ່ງກະບໍ່ທຳມະດາພີ່ນ້ອງ. ຣີວິວໃຫ້ເບິ່ງຈາກມຸມນອກແລ້ວພີ່ນ້ອງ ກະສ່ຳນີ້ແຫຼະພີ່ນ້ອງ ບໍ່ງາມປານໃດເນາະ. ບ່ອນນີ້ກະບ່ອນແບບວ່າຊິຕິດຕັ້ງຄັນໄດເດີພີ່ນ້ອງເດີ ຊິເລີ່ມເຮັດຄັນໄດມື້ນີ້. ນີ້ຄືທາງຄັນໄດພີ່ນ້ອງ ຊິເຮັດຄັນໄດຂຶ້ນໄປພີ່ນ້ອງ ຈາກມຸມນີ້ເດີ ທີ່ໜຸ່ມລາວຊິເລີ່ມເຮັດຄັນໄດມື້ນີ້. ຫຼັງຈາກຣີວິວດ້ານລຸ່ມໃຫ້ FC ເບິ່ງແລ້ວ ກະເຂົ້າໄປເບິ່ງທາງໃນ. ນີ້ຄືຊ່ອງປະຕູພີ່ນ້ອງເອີຍ ກະປະຕູມີສອງບ່ອນເຂົ້າພີ່ນ້ອງ ເປັນປະຕູໃຫຍ່. ກະຣີວິວດ້ານເທິງໃຫ້ເບິ່ງພີ່ນ້ອງ ສະພາບໜ້າຕາຂອງມັນກະອອກໄດ້ປະມານສ່ຳນີ້ແຫຼະພີ່ນ້ອງ. ກະບໍ່ກວ້າງປານໃດ ແລະກະບໍ່ໃຫຍ່ປານໃດພີ່ນ້ອງ. ຫາກະເຮັດ ຫາກະປູແລ້ວວານນີ້ພີ່ນ້ອງ FC ເຮົາຢາກເບິ່ງພີ່ນ້ອງວ່າເຮືອນຂອງໜຸ່ມລາວງາມສ່ຳໃດພີ່ນ້ອງ. ນີ້ແຫຼະສະພາບມັນກະໄດ້ສ່ຳນີ້ພີ່ນ້ອງ ເພາະວ່າຫາເພື່ອຈະໄດ້ເຮືອນຫຼັງໜຶ່ງກະບໍ່ງ່າຍພີ່ນ້ອງ ເພາະວ່າກະເປັນ 10 ປີແລ້ວໄດ໋ພີ່ນ້ອງເອີຍ. ສຳລັບໜຸ່ມລາວແລ້ວເປັນຄົນບໍ່ມີປານໃດ ກະຄ່ອຍເກັບຄ່ອຍອອມເພື່ອຈະໄດ້ເຮືອນຫຼັງໜຶ່ງພີ່ນ້ອງ. ກະຖືວ່າຈົນວ່າຊິເຖົ້າເລີຍ ຈົນຊິເຖົ້າເລີຍກໍວ່າໄດ້ພີ່ນ້ອງ. ລູກກະຈົນໃຫຍ່ ເພື່ອຊິໄດ້ເປັນເຮືອນເປັນຊານ ມັນກະຫາເງິນຢູ່ບ້ານເຮົາກະບໍ່ງ່າຍ ແລະກະບໍ່ທຳມະດາພີ່ນ້ອງ. ນີ້ແຫຼະສະພາບອອກໄດ້ສ່ຳນີ້ພີ່ນ້ອງ. ບໍ່ໃຫຍ່ແລະກະບໍ່ງາມປານໃດດອກພີ່ນ້ອງ ເພາະວ່າທຶນເຮົາກະບໍ່ຫຼາຍ ເຮັດສ່ຳເຫື່ອສ່ຳແຮງພີ່ນ້ອງ. ສ່ຳນີ້ແຫຼະໜ້າຕາ ໜຸ່ມລາວວ່າຊິຄັນຫ້ອງບ່ອນນີ້ພີ່ນ້ອງ ໃຫ້ມັນໄດ້ເປັນຫ້ອງໜຶ່ງ. ນີ້ແຫຼະເຮືອນພີ່ນ້ອງ ກະຝາກເປັນກຳລັງແຮງໃຈໃຫ້ໜຸ່ມລາວແດ່ພີ່ນ້ອງ ເພາະວ່າຢູ່ບ້ານເຮົາຫາເງິນເພື່ອຊິໄດ້ເຮືອນ ມັນກະບໍ່ທຳມະດາ.